ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 30 ກັນຍາ 2025. ເຈົ້າ, ນຳສະເໜີຂ່າວເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີເອື້ອຍພັນງາ. ເຈົ້າ, ສະບາຍດີ. ເຈົ້າ. ມື້ນີ້ເປັນມື້ສຸດທ້າຍຂອງເດືອນແມ່ນບໍ່? ແມ່ນແລ້ວ. ຫຼາຍໆທ່ານກໍກະກຽມວ່າທີ່ຈະຕ້ອນຮັບເດືອນໃໝ່ ພ້ອມດຽວກັນ ຕ້ອນຮັບເດືອນໃໝ່ແລ້ວ ແຕ່ວ່າເງິນເດືອນກໍເດືອນອອກແລ້ວເດ້. ເຈົ້າ, ໃນຂະນະດຽວກັນທີ່ເດືອນຕຸລາເປັນອີກເດືອນໜຶ່ງທີ່ມີຄວາມໝາຍສຳຄັນຢ່າງຍິ່ງ ເຈົ້າ ເພາະວ່າວັນທີ 7 ຕຸລານີ້ກົງກັບວັນຄູແຫ່ງຊາດ ເຈົ້າ ແລະກໍຈະກົງກັບມື້ບຸນອອກພັນສາອີກ. ແລ້ວວັນທີ 8 ກໍຈະເປັນມື້ຊ່ວງເຮືອທ່າວັດຈັນ. ເຊື່ອແນ່ວ່າມາຮອດປັດຈຸບັນນີ້ ບັນຍາກາດກໍເລີ່ມມີບັນຍາກາດທີ່ເລີ່ມຄຶກຄື້ນຂຶ້ນທຸກມື້ລະ ເຈົ້າ ສຳລັບເບື້ອງຂອງທ່າວັດຈັນ. ເຈົ້າ, ເຊິ່ງໃນອາທິດຫວ່າງກີ້ທີ່ຜ່ານມານີ້ກໍແມ່ນບຸນຊ່ວງເຮືອທາງບ້ານຈອມແຈ້ງຂອງເມືອງສີສັດຕະນາກ ກໍເຫັນໄດ້ວ່າບັນຍາກາດມີຄວາມຄຶກຄື້ນມ່ວນຊື່ນ. ເຈົ້າ, ພ້ອມດຽວກັນນີ້ ໃນໄລຍະນີ້ທ່ານຜູ້ຊົມຍັງຕ້ອງເຝົ້າລະວັງຕື່ມອີກ ນັ້ນກໍເລື່ອງຂອງສະພາບດິນຟ້າອາກາດ ເຈົ້າ ເພາະວ່າເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ແຈ້ງເຕືອນກ່ຽວກັບພາຍຸບົວລອຍທີ່ໄດ້ພັດຜ່ານເຂົ້າມາສູ່ປະເທດລາວຂອງພວກເຮົາ ເຊິ່ງກໍເຊື່ອແນ່ວ່າຫຼາຍແຂວງໃນທົ່ວປະເທດລາວ ປັດຈຸບັນນີ້ກໍແມ່ນເລີ່ມສັງເກດເຫັນວ່າມີຝົນຕົກ. ເຈົ້າ. ບາງແຂວງນີ້ກໍບອກວ່າ ໂອ້ ນ້ຳເລີ່ມຂຶ້ນແລ້ວເດ້ ວ່າຊັ້ນ. ກໍຖືໄດ້ວ່າພໍ່ແມ່ພີ່ນ້ອງທີ່ວ່າຕ້ອງກຽມຮັບມື ອາໄສຢູ່ຕາມລຽບແຄມແມ່ນ້ຳຕ່າງໆ ກໍໄດ້ກຽມຮັບມືອຸທົກກະໄພທີ່ຈະເກີດຂຶ້ນ ອາດຈະເປັນ ບາງທີກໍຈະເປັນນ້ຳຖ້ວມຂັງເລັກນ້ອຍ ຈົນໄປເຖິງວ່ານ້ຳໄຫຼຊຸຕ່າງໆ. ເຈົ້າ. ເຈົ້າ. ໃນຂ່າວເຊົ້າມື້ນີ້ ທຳອິດໄປຕິດຕາມທີ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 29 ກັນຍາ 2025 ທີ່ສະໂມສອນໃຫຍ່ຂອງແຂວງຄຳມ່ວນ. ບັນດາຜູ້ແທນໄດ້ພ້ອມກັນຄົ້ນຄວ້າ ແລະ ຮັບຮອງເອົາຮ່າງລາຍງານການເມືອງ, ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງ ທີ່ສ່ອງແສງໝາກຜົນໃນການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງໃນໄລຍະ 5 ປີທີ່ຜ່ານມາ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນ ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຄິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍຄະນະບໍລິຫານງານພັກແຂວງ, ບັນດາສະຫາຍຕາງໜ້າຈາກສູນກາງ ແຂວງບໍລິຄຳໄຊ, ແຂວງສະຫວັນນະເຂດ ແລະ ກອງພົນທະຫານຮາບທີ 4 ພ້ອມດ້ວຍບັນດາສະຫາຍພະນັກງານອາວຸໂສບຳນານ ຜູ້ແທນ 385 ສະຫາຍ, ຍິງ 51 ສະຫາຍ ຈາກບັນດາເຜົ່າຕ່າງໆ ທີ່ຕາງໜ້າໃຫ້ແກ່ສະມາຊິກພັກ ຈຳນວນ 23,464 ສະຫາຍ, ຍິງ 6,578 ສະຫາຍ ໃນທົ່ວແຂວງ. ສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ ໄດ້ກ່າວໄຂກອງປະຊຸມວ່າ ຜ່ານການກະກຽມມາຢ່າງຕັ້ງໜ້າຂອງທາງຄະນະຮັບຜິດຊອບ ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເຊິ່ງອົງຄະນະພັກແຂວງຄຳມ່ວນໄດ້ມີຄວາມພ້ອມທຸກປະການ, ໂດຍໄດ້ຮັບການອະນຸມັດໃຫ້ດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 11 ຂອງອົງຄະນະພັກແຂວງຢ່າງເປັນທາງການ, ເຊິ່ງໄດ້ໄຂກອງປະຊຸມໃຫຍ່ຜູ້ແທນຂຶ້ນຢ່າງສະຫງ່າຜ່າເຜີຍ. ກອງປະຊຸມໃນຄັ້ງນີ້ໄດ້ປະຕິບັດໜ້າທີ່ອັນສຳຄັນໃນການຄົ້ນຄວ້າ ແລະ ຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງ, ເຊິ່ງເປັນເອກະສານສຳຄັນທີ່ສ່ອງແສງເຖິງໝາກຜົນໃນການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງໃນໄລຍະ 5 ປີຜ່ານມາ ແລະ ການກຳນົດທິດທາງ 5 ປີຕໍ່ໜ້າ, ເຊິ່ງເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເຂົ້າສູ່ຊີວິດຕົວຈິງ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມກັນນີ້ກໍໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງໃນໄລຍະ 5 ປີທີ່ຜ່ານມາ. ຈາກນັ້ນ, ກອງປະຊຸມໃຫຍ່ກໍໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງໃຫ້ມີຜົນສຳເລັດ ແລະ ເລືອກຕັ້ງເອົາຜູ້ແທນສົມບູນສຳຮອງເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຟັງຄຳເຫັນໂອ້ລົມຊີ້ນຳຈາກສະຫາຍ ບຸນທອງ ຈິດມະນີ ເພື່ອເປັນທິດໃຫ້ແກ່ການເຄື່ອນໄຫວວຽກງານຂອງອົງຄະນະພັກແຂວງຄຳມ່ວນຊຸດໃໝ່. ກອງປະຊຸມໃຫຍ່ຜູ້ແທນຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນໃນຄັ້ງນີ້ ເປັນເຫດການການເມືອງທີ່ເປັນບາດລ້ຽວທີ່ສຳຄັນ ເພື່ອການສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ພາຍໃຕ້ຄຳຂວັນ ຮັບປະກັນໃຫ້ທຸກຂັ້ນນຳພາຄຸ້ມຄອງເຂັ້ມແຂງໜັກແໜ້ນ, ນຳໃຊ້ທຸກທ່າແຮງທີ່ບົ່ມຊ້ອນ, ພັດທະນາເສດຖະກິດ, ກະສິກຳ, ອຸດສາຫະກຳປຸງແຕ່ງ, ການບໍລິການ ແລະ ການທ່ອງທ່ຽວ, ເຂັ້ມແຂງ, ທັນສະໄໝ, ສີຂຽວ ແລະ ຍືນຍົງ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ທົ່ວເຖິງໜັກແໜ້ນ. ສະນັ້ນ, ເພື່ອເຮັດໜ້າທີ່ອັນສຳຄັນຄືດັ່ງກ່າວນັ້ນ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ຮຽກຮ້ອງໃຫ້ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ ຕ້ອງໄດ້ເຊີດຊູສະຕິຕື່ນຕົວ ແລະ ຄວາມຮັບຜິດຊອບການເມືອງ ກໍຄືສິດເປັນເຈົ້າຂອງຜູ້ແທນໃຫ້ສູງຂຶ້ນ, ປະຕິບັດລະບຽບ ແລະ ວາລະຂອງກອງປະຊຸມຢ່າງເຂັ້ມງວດ, ພ້ອມກັນຄົ້ນຄວ້າປະກອບຄຳເຫັນເຂົ້າໃສ່ຮ່າງລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າໃຫ້ເລິກເຊິ່ງ, ຖືກຕ້ອງ, ສອດຄ່ອງກັບທ່າແຮງທີ່ບົ່ມຊ້ອນຂອງແຂວງ ແລະ ພິຈາລະນາໃຫ້ເລິກເຊິ່ງ, ຮອບຄອບ ໃນການເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ແລະ ເລືອກຕັ້ງເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ທັງນີ້ກໍເພື່ອໃຫ້ກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນໃຫ້ບັນລຸຜົນສຳເລັດຢ່າງຈົບງາມ. ມາຕໍ່ດ້ວຍຂ່າວການວາງສີລາລຶກການກໍ່ສ້າງໂຄງການພັດທະນາສູນຈຳໜ່າຍສິນຄ້າພື້ນບ້ານ, ເຂດບໍລິການ, ຈຸດພັກລົດ, ໂຮງແຮມ, ປ້ຳນ້ຳມັນ ແລະ ຮ້ານອາຫານ ຢູ່ບ້ານສີວິໄລ ຂອງເມືອງທ່າແຂກ ແຂວງຄຳມ່ວນ. ວາງສີລາລຶກການກໍ່ສ້າງໂຄງການພັດທະນາສູນຈຳໜ່າຍສິນຄ້າພື້ນບ້ານ ເຊິ່ງໄດ້ຈັດຂຶ້ນໃນມື້ວັນທີ 28 ກັນຍາ 2025 ນີ້. ເຂົ້າຮ່ວມມີທ່ານ ບຸນທອງ ຈິດມະນີ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ໂດຍມີບັນດາການນຳຂອງແຂວງ, ຄະນະອຳນວຍການຂອງບໍລິສັດ 3B ຈະເລີນການຄ້າກຣຸບ ຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີຕາງໜ້າໃຫ້ແກ່ທາງບໍລິສັດ 3B ຈະເລີນການຄ້າກຣຸບ ຈຳກັດຜູ້ດຽວ ໄດ້ມີການລາຍງານກ່ຽວກັບສະພາບການຄວາມເປັນມາ ແລະ ຄວາມຄືບໜ້າຂອງໂຄງການ, ເຊິ່ງໂຄງການດັ່ງກ່າວນີ້ແມ່ນຕັ້ງຢູ່ບ້ານສີວິໄລ ເມືອງທ່າແຂກ ແຂວງຄຳມ່ວນ ໃນເນື້ອທີ່ແມ່ນ 1.4 ເຮັກຕາ, ມີຫ້າກິດຈະກຳ ກໍຄື ການພັດທະນາສູນຈຳໜ່າຍສິນຄ້າພື້ນບ້ານ, ເຂດບໍລິການຈຸດພັກລົດ, ໂຮງແຮມ, ປ້ຳນ້ຳມັນ ແລະ ຮ້ານອາຫານ ໃນມູນຄ່າການລົງທຶນແມ່ນຫຼາຍກວ່າ 2 ລ້ານໂດລາສະຫະລັດ. ຄາດວ່າຈະໃຊ້ເວລາຂອງການກໍ່ສ້າງແມ່ນ 3 ປີ, ໄລຍະຂອງການສຳປະທານແມ່ນ 50 ປີ. ທ່ານ ວັນໄຊ ພອງສະຫວັນ ໃນນາມຕາງໜ້າການນຳຂອງແຂວງ ກໍໄດ້ມີຄຳເຫັນວ່າ ໂຄງການກໍ່ສ້າງຕະຫຼາດຈຳໜ່າຍຜະລິດຕະພັນສິນຄ້າພື້ນບ້ານຂອງບັນດາເມືອງ ຖືວ່າເປັນໂຄງການພັດທະນາທີ່ນອນຢູ່ໃນກິດຈະກຳທີ່ລັດຖະບານສົ່ງເສີມ ແລະ ເປັນໂຄງການບຸລິມະສິດທີ່ນອນຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງແຂວງຄຳມ່ວນ. ການກໍ່ສ້າງສູນຈຳໜ່າຍຜະລິດຕະພັນສິນຄ້າພື້ນບ້ານແຫ່ງນີ້ ນອກຈາກຈະສ້າງເງື່ອນໄຂໃຫ້ແກ່ຜູ້ປະກອບການ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນ ກໍຍັງມີບ່ອນຈຳໜ່າຍສິນຄ້າຂອງຕົນ ແລ້ວຍັງເປັນການປັບປຸງສະຖານທີ່ດັ່ງກ່າວນີ້ໃຫ້ກາຍເປັນເຂດພັດທະນາທາງດ້ານພູມິທັດຂອງຕົວເມືອງທ່າແຂກ ໃຫ້ມີຄວາມສວຍສົດງົດງາມ ເພື່ອເປັນການດຶງດູດຜູ້ເດີນທາງມາທ່ອງທ່ຽວພາຍໃນແຂວງ ແລະ ຈະເດີນທາງຜ່ານແຂວງຄຳມ່ວນໄປໃຊ້ບໍລິການ. ຖ້າວ່າໂຄງການດັ່ງກ່າວນີ້ສຳເລັດ ກໍຈະຊ່ວຍເຮັດໃຫ້ກຳລັງແຮງທີ່ສຳຄັນ, ກໍຈະເປັນກຳລັງແຮງທີ່ສຳຄັນໃນການປະກອບສ່ວນຊ່ວຍພັດທະນາເສດຖະກິດສັງຄົມຂອງແຂວງຢ່າງຕັ້ງໜ້າ, ທັງຈະສ້າງວຽກເຮັດງານທຳໃຫ້ແກ່ປະຊາຊົນພາຍໃນແຂວງ ໃຫ້ນັບມື້ນັບມີການພັດທະນາ. ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນັ້ນໜັກການສົ່ງເສີມຫຼັກການພົວພັນຫຼາຍຝ່າຍ ແລະ ຮຽກຮ້ອງການສະໜັບສະໜູນປະເທດທີ່ຢູ່ໃນສະຖານະພາບພິເສດ ໃນໂອກາດຂຶ້ນກ່າວຄຳປາໄສຕໍ່ກອງປະຊຸມພາກອະພິປາຍທົ່ວໄປ ສະມັດຊາໃຫຍ່ອົງການສະຫະປະຊາຊາດສະໄໝທີ 80. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດສະໄໝທີ 80 ພາຍໃຕ້ຄຳຂວັນ ຮ່ວມກັນເພື່ອອະນາຄົດທີ່ດີ 80 ປີ ແລະ ໃນຕໍ່ໜ້າ ເພື່ອສັນຕິພາບ, ການພັດທະນາ ແລະ ສິດທິມະນຸດ ທີ່ຫ້ອງການໃຫຍ່ອົງການສະຫະປະຊາຊາດ ນະຄອນນິວຢອກ ສະຫະລັດອາເມລິກາ ໃນວັນທີ 27 ກັນຍາ 2025. ໃນການສະເໜີທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາຍົກລັດຖະມົນຕີກໍໄດ້ຕີລາຄາສູງຕໍ່ວາລະຄົບຄະນະ 80 ປີ ຂອງການສ້າງຕັ້ງອົງການສະຫະປະຊາຊາດ, ຖືເປັນຂີດໝາຍອັນສຳຄັນທາງດ້ານປະຫວັດສາດ ແລະ ຍັງເປັນໂອກາດອັນດີໃຫ້ແກ່ບັນດາປະເທດສະມາຊິກສະຫະປະຊາຊາດ ໄດ້ລະນຶກເຖິງຄວາມມຸ່ງມາດປາດຖະໜາອັນແຮງກ້າຂອງວົງຄະນະຍາດສາກົນ ໃນການຊອກສະແຫວງຫາເສັ້ນທາງໃໝ່ໃນການປົກປັກຮັກສາສັນຕິພາບໂລກ ໂດຍຜ່ານການຮັບຮອງເອົາກົດບັດສະຫະປະຊາຊາດໃນປີ 1945 ເຊິ່ງໄດ້ກາຍເປັນຄຳພີຊີ້ນຳທາງໃຫ້ແກ່ວົງຄະນະຍາດສາກົນໃນການພົວພັນ ແລະ ຮ່ວມມືຫຼາຍຝ່າຍ. ທ່ານຍັງໄດ້ຢ້ຳຄືນເຖິງຄວາມສຳຄັນໃນການຍຶດໝັ້ນຕໍ່ບັນດາຫຼັກການພື້ນຖານຂອງກົດບັດສະຫະປະຊາຊາດ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ການພັດທະນາທີ່ມີຄວາມໝັ້ນຄົງ ແລະ ຍືນຍົງ. ທັງໄດ້ເນັ້ນເຖິງຄວາມຈຳເປັນໃນການແກ້ໄຂສິ່ງທ້າທາຍຂອງໂລກໂດຍສັນຕິ, ເປັນຕົ້ນແມ່ນຂໍ້ຂັດແຍ່ງ ແລະ ການປະທະກັນດ້ວຍກຳລັງ, ຄວາມບໍ່ເທົ່າທຽມກັນ ແລະ ການປ່ຽນແປງດິນຟ້າອາກາດ, ການຮ່ວມມືຢ່າງແໜ້ນແຟ້ນ, ໂດຍມີສະຫະປະຊາຊາດເປັນແກນກາງ. ເຖິງແມ່ນວ່າໃນໄລຍະຜ່ານມາ, ໂລກຂອງພວກເຮົາໄດ້ປະເຊີນກັບສິ່ງທ້າທາຍທີ່ມີຄວາມສ່ຽງຫຼາຍຄັ້ງ ທີ່ອາດນຳໄປສູ່ຂອບເຫວແຫ່ງສົງຄາມທຳລາຍລ້າງຜານ, ແຕ່ຍ້ອນການເຊີດຊູກົນໄກການພົວພັນຮ່ວມມືແບບຫຼາຍຝ່າຍ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາທີ່ຍືນຍົງ, ຈຶ່ງເຮັດໃຫ້ວົງຄະນະຍາດສາກົນພວກເຮົາສາມາດຜ່ານຜ່າອຸປະສັກ ແລະ ສິ່ງທ້າທາຍນານາປະການ ໂດຍຜ່ານການຮ່ວມກັນແກ້ໄຂບັນຫາດ້ວຍສັນຕິວິທີ, ເຮັດໃຫ້ມວນມະນຸດໄດ້ດຳລົງຊີວິດໃນສັນຕິພາບ, ສະຖຽນລະພາບ ແລະ ການພັດທະນາເປັນກ້າວໆມາ. ສິ່ງດັ່ງກ່າວໄດ້ສະແດງໃຫ້ເຫັນເຖິງຜົນສຳເລັດອັນເປັນຮູບປະທຳຂອງອົງການສະຫະປະຊາຊາດໃນການປະຕິບັດພາລະບົດບາດ ໂດຍມີກົດບັດສະຫະປະຊາຊາດເປັນຄຳພີຊີ້ນຳທາງ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງການສະໜັບສະໜູນຕໍ່ຂໍ້ລິເລີ່ມເພື່ອການປະຕິຮູບພາຍຫຼັງ 80 ປີຂອງການສ້າງຕັ້ງອົງການສະຫະປະຊາຊາດຂອງທ່ານເລຂາທິການໃຫຍ່ ເພື່ອຮັດແໜ້ນບົດບາດຂອງອົງການສະຫະປະຊາຊາດໃຫ້ມີປະສິດທິພາບສູງຂຶ້ນ ແລະ ສາມາດຮັບມືກັບສິ່ງທ້າທາຍ, ລວມທັງຕອບສະໜອງຄວາມຮຽກຮ້ອງຕ້ອງການທາງດ້ານການພັດທະນາໃນຍຸກສະໄໝໃໝ່. ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ປະຊາຄົມໂລກເພີ່ມທະວີການຊ່ວຍເຫຼືອແກ່ປະເທດທີ່ຢູ່ໃນສະຖານະພາບພິເສດ, ລວມທັງປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ແລະ ປະເທດເກາະດອນນ້ອຍທີ່ກຳລັງພັດທະນາ. ທ່ານໄດ້ຢ້ຳຄືນເຖິງຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ສຸມໃສ່ການຈັດຕັ້ງປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ, ລວມທັງຍຸດທະສາດວ່າດ້ວຍການຂ້າມຜ່ານຢ່າງລົງລຽນ ເພື່ອກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026. ສປປ ລາວ ເວລາໃດກໍໃຫ້ຄວາມສຳຄັນແກ່ການຮ່ວມມືກັບອົງການສະຫະປະຊາຊາດ ໃນຖານະເປັນປະເທດສະມາຊິກ. ການປະກອບສ່ວນດ້ານຕ່າງໆຕະຫຼອດໄລຍະຜ່ານມາ ກໍແມ່ນເພື່ອສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນສະເໝີຕົ້ນສະເໝີປາຍ ໃນການຍົກສູງບົດບາດຂອງອົງການສະຫະປະຊາຊາດ ແລະ ກົດບັດສະຫະປະຊາຊາດ ຍັງສືບຕໍ່ເປັນຫຼັກການສາກົນທີ່ທຸກປະເທດສະມາຊິກຕ້ອງປະຕິບັດ ເພື່ອປະກອບສ່ວນເຂົ້າໃນການປົກປັກຮັກສາສັນຕິພາບໂລກ ແລະ ການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາແບບຍືນຍົງ. ຕະຫຼອດຫຼາຍທົດສະວັດທີ່ຜ່ານມາ, ການຮ່ວມມືລະຫວ່າງ ສປປ ລາວ ແລະ ອົງການສະຫະປະຊາຊາດ ແມ່ນໄດ້ຮັບການເສີມຂະຫຍາຍເປັນກ້າວໆມາ. ສປປ ລາວ ແລະ ອົງການສະຫະປະຊາຊາດ ໄດ້ປະກອບສ່ວນອັນສຳຄັນໃນວຽກງານພັດທະນາເສດຖະກິດສັງຄົມຢູ່ ສປປ ລາວ. ໃນປີ 2025 ນີ້ ແມ່ນຄົບຮອບ 70 ປີຂອງການເຂົ້າເປັນສະມາຊິກຂອງອົງການສະຫະປະຊາຊາດຂອງ ສປປ ລາວ. ສະນັ້ນ, ຂ້າພະເຈົ້າຂໍຖືໂອກາດນີ້ຢ້ຳຄືນຄວາມໝາຍໝັ້ນໃນການສືບຕໍ່ສະໜັບສະໜູນບັນດາຫຼັກການພື້ນຖານ ແລະ ເປົ້າໝາຍຂອງອົງການສະຫະປະຊາຊາດ ໃນຖານະເປັນປະເທດສະມາຊິກທີ່ຮັກຫອມ ແລະ ສົ່ງເສີມສັນຕິພາບ. ທ່ານ ສອນໄຊ ສີພັນດອນ ກໍໄດ້ຢ້ຳຄືນເຖິງທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ບັນຫາປາແລັສຕິນ-ອິດສະຣາແອນ ໂດຍຮຽກຮ້ອງໃຫ້ທັງສອງຝ່າຍຫັນເຂົ້າສູ່ຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ, ກໍຄືການແກ້ໄຂບັນຫາແບບສອງລັດ. ພ້ອມນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຮຽກຮ້ອງໃຫ້ຍົກເລີກການຂວ້ຳບາດທາງດ້ານເສດຖະກິດ ແລະ ການເງິນຕໍ່ສາທາລະນະລັດກູບາ, ພ້ອມທັງລຶບລາຍຊື່ປະເທດກູບາອອກຈາກບັນຊີປະເທດທີ່ສະໜັບສະໜູນການກໍ່ການຮ້າຍ ແລະ ຍົກເລີກບັນດາມາດຕະການບີບບັງຄັບຝ່າຍດຽວທັງໝົດຕໍ່ກັບບັນດາປະເທດເອກະລາດ. ໃນວັນດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ສືບຕໍ່ນຳພາຄະນະເຂົ້າພົບປະກັບທ່ານ ອັນໂຕນີອູ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ. ໃນໂອກາດດັ່ງກ່າວນີ້, ທັງສອງຝ່າຍກໍໄດ້ຕີລາຄາສູງຕໍ່ກັບການຮ່ວມມືທີ່ຍາວນານ ແລະ ເປັນຮູບປະທຳ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໃນຂົງເຂດບຸລິມະສິດ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍວາລະ 2030 ເພື່ອການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 18 ຄືການແກ້ໄຂບັນຫາລະເບີດທີ່ບໍ່ທັນແຕກ ແລະ ອື່ນໆ. ໄປຕໍ່ດ້ວຍຂ່າວກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ເຊິ່ງໄຂຂຶ້ນຢ່າງເປັນທາງການໃນມື້ວັນທີ 29 ກັນຍານີ້. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດຂອງພວກເຮົາໄດ້ມາລາຍງານຂ່າວຢູ່ທີ່ແຂວງຜົ້ງສາລີ, ເຊິ່ງເປັນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12. ກອງປະຊຸມຄັ້ງນີ້ແມ່ນຈະໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ດຳເນີນພາຍໃຕ້ການເປັນປະທານຂອງສະຫາຍພົນຕີ ສົມພອນ ມິດຕະພອນ ຮັກສາການເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ, ມີບັນດາສະຫາຍຈາກສູນກາງ, ອະດີດການນຳຂອງແຂວງ, ພ້ອມດ້ວຍບັນດາສະຫາຍຜູ້ແທນສົມບູນທີ່ເປັນຕົວແທນສະມາຊິກພັກເຂົ້າຮ່ວມ 309 ສະຫາຍ, ຍິງ 41 ສະຫາຍ. ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນຕີລາຄາຄືນການນຳພາຊີ້ນຳຂອງອົງຄະນະພັກແຂວງໃນໄລຍະຜ່ານມາ, ຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11, ຊອກໃຫ້ເຫັນດ້ານດີ, ດ້ານຕັ້ງໜ້າ, ຂໍ້ຄົງຄ້າງ. ຕະຫຼອດໄລຍະ 5 ປີຜ່ານມາ, ເຖິງແມ່ນວ່າຈະປະເຊີນສິ່ງທ້າທາຍຫຼາຍປະການ, ແຕ່ພາຍໃຕ້ການນຳພາຊີ້ນຳທີ່ເປັນເອກະພາບຂອງສູນກາງພັກ ແລະ ອົງຄະນະພັກແຂວງ, ພ້ອມດ້ວຍກຳລັງແຮງສັງລວມຈາກທຸກພາກສ່ວນ, ແຂວງຜົ້ງສາລີສາມາດບັນລຸຜົນສຳເລັດໂດຍພື້ນຖານ ແລະ ຮອບດ້ານ, ມີຄວາມສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມໜັກແໜ້ນ, ມີການເຕີບໂຕທາງດ້ານເສດຖະກິດ ແລະ ສາມາດຫຼຸດຜ່ອນຄວາມທຸກຍາກຢ່າງເປັນຮູບປະທຳ, ມີຄວາມສາມັກຄີປອງດອງທົ່ວປວງຊົນ, ຍົກລະດັບການນຳພາຂອງພາກພະນັກງານ ແລະ ເປີດກວ້າງການພົວພັນຮ່ວມມືກັບຕ່າງປະເທດຢ່າງມີປະສິດທິຜົນ. ສະເພາະການພັດທະນາເສດຖະກິດສັງຄົມແມ່ນສຸມໃສ່ປະຕິບັດຕາມຫົກເປົ້າໝາຍ, 11 ວຽກຈຸດສຸມ, ເກົ້າແຜນການ ແລະ ຫົກທາງອອກ. ເສດຖະກິດຂອງແຂວງໄດ້ຂະຫຍາຍຕົວສະເລ່ຍ 6.46 ສ່ວນຮ້ອຍ, ລື່ນແຜນການ 9.86 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ 20,000 ກວ່າຕື້ກີບ, ລື່ນແຜນການ 101.92 ສ່ວນຮ້ອຍ, ລາຍໄດ້ຕໍ່ຫົວຄົນບັນລຸເກືອບ 40 ລ້ານກີບ. ຄຽງຄູ່ກັບຜົນດີດ້ານຕັ້ງໜ້າ ກໍຍັງມີຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນແກ້ໄຂ, ເປັນຕົ້ນບັນດາປາກົດການຫຍໍ້ທໍ້ທາງສັງຄົມ, ການປັບປຸງພື້ນຖານໂຄງລ່າງແມ່ນຍັງບໍ່ຕອບສະໜອງໄດ້ເຕັມສ່ວນ, ອັດຕາຄວາມທຸກຍາກຍັງສູງ, ການຄຸ້ມຄອງລັດໂດຍກົດໝາຍຍັງບໍ່ທັນເຂັ້ມງວດ, ຄວາມສາມາດນຳພາຂອງຮາກຖານພັກຈຳນວນໜຶ່ງຍັງຈຳກັດ ແລະ ບັນຫາອື່ນໆ. ສະນັ້ນ, ເພື່ອປັບປຸງໃຫ້ມີການຫັນປ່ຽນທີ່ຕັ້ງໜ້າກວ່າເກົ່າ, ອົງຄະນະພັກແຂວງໄດ້ກຳນົດແຜນຈຸດສຸມໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາປີ 2030 ພາຍໃຕ້ຄຳຂວັນ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດຂອງອົງຄະນະພັກແຂວງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນຈາກຄວາມດ້ອຍພັດທະນາເທື່ອລະກ້າວ, ສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ຮັບປະກັນການພັດທະນາຕາມທິດສີຂຽວ ແລະ ຍືນຍົງ, ໂດຍສຸມໃສ່ຍຸດທະສາດການພັດທະນາທີ່ມີຈຸດສຸມຄື ພັດທະນາສູ່ສີ່ຕະຫຼາດພາຍນອກ, ທ່ອງທ່ຽວສີ່ທາງອອກ ແລະ ການພັດທະນາຫ້າທ່າແຮງຂອງແຂວງ, ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ສ້າງສະພາບແວດລ້ອມທີ່ເອື້ອອຳນວຍ ເພື່ອເປັນປັດໄຈພື້ນຖານ ຍູ້ແຮງການປົກປັກຮັກສາ ແລະ ສ້າງສາພັດທະນາແຂວງຜົ້ງສາລີ, ຫັນປ່ຽນໂຄງປະກອບເສດຖະກິດ, ສ້າງກຳລັງການຜະລິດໃໝ່ບົນພື້ນຖານການຫັນການຄຸ້ມຄອງລັດ, ຄຸ້ມຄອງສັງຄົມສູ່ທັນສະໄໝ ຕາມທິດລັດທີ່ປົກຄອງດ້ວຍກົດໝາຍຢ່າງເຂັ້ມງວດ, ແນໃສ່ເຮັດໃຫ້ເສດຖະກິດເອກະລາດເປັນເຈົ້າຕົນເອງ, ຍົກສູງຄວາມຮັບຮູ້ ແລະ ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ, ເພີ່ມທະວີຄວາມສາມັກຄີປອງດອງຢ່າງເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ຂະຫຍາຍຖານລາຍຮັບພາຍໃນໃຫ້ກວ້າງຂວາງ ແລະ ໝັ້ນທ່ຽງ, ສູ້ຊົນເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວໃນລະດັບ 5.5 ສ່ວນຮ້ອຍຕໍ່ປີຂຶ້ນໄປ, ສ້າງມູນຄ່າລວມຍອດຜະລິດຕະພັນພາຍໃນໃຫ້ໄດ້ 50,000 ກວ່າຕື້ກີບ, ລາຍໄດ້ຕໍ່ຫົວຄົນໃຫ້ໄດ້ຢ່າງໜ້ອຍ 65 ລ້ານກີບໃນປີ 2030, ຄຽງຄູ່ກັບການສ້າງຄວາມເຂັ້ມງວດໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ ແລະ ລະບຽບການ, ພ້ອມທັງກຳນົດທິດທາງການພັດທະນາດ້ານອື່ນໆ ທີ່ຄະນະພັກ, ທຸກອົງການຈັດຕັ້ງ, ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ ຈະໄດ້ພ້ອມກັນເພີ່ມຄວາມຮັບຜິດຊອບເຂົ້າໃນການຈັດຕັ້ງຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ກອງປະຊຸມຄັ້ງນີ້ຍັງຈະມີການປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ແລະ ຄັດເລືອກເອົາຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຍັງຈະໄດ້ຮັບຟັງການໂອ້ລົມຈາກກົມການເມືອງສູນກາງພັກ, ເຊິ່ງລາຍລະອຽດທີມຂ່າວຂອງພວກເຮົາຈະນຳສະເໜີໃນຂ່າວຕໍ່ໄປ. ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເປັນປະທານຊີ້ນຳກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກແຂວງວຽງຈັນຄັ້ງທີ 6. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 6 ຂອງຄະນະບໍລິຫານງານພັກແຂວງວຽງຈັນ ໄດ້ໄຂຂຶ້ນໃນວັນທີ 29 ກັນຍາ 2025 ທີ່ຫ້ອງວ່າການແຂວງວຽງຈັນ ໂດຍການເປັນປະທານຊີ້ນຳກອງປະຊຸມຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ບັນດາສະຫາຍຄະນະບໍລິຫານງານພັກແຂວງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ໄດ້ກ່າວວ່າ ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີ 6 ພາຍໃນຄະນະບໍລິຫານງານພັກແຂວງໃນຄັ້ງນີ້ ສຸດທີ່ມີຄວາມໝາຍສຳຄັນຍິ່ງ ເພື່ອຕີລາຄາຄືນເຖິງໝາກຜົນຂອງການນຳພາຊີ້ນຳລວມຂອງຄະນະບໍລິຫານງານພັກແຂວງ ກໍຄືການປະຕິບັດໜ້າທີ່ການເມືອງຂອງຄະນະບໍລິຫານງານພັກແຂວງ. ແຕ່ລະສະຫາຍໄດ້ໄຈ້ແຍກໃຫ້ເຫັນເຖິງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດທີ່ພາໃຫ້ມີອັນດີ, ອັນອ່ອນ ແລະ ບົດຮຽນທີ່ຖອດຖອນໄດ້ ໃນການເຄື່ອນໄຫວນຳພາຊີ້ນຳ 5 ປີທີ່ຜ່ານມາ, ສະທ້ອນໃຫ້ເຫັນເຖິງຄວາມເອກອ້າງທະນົງໃຈຕໍ່ກັບຜົນສຳເລັດທີ່ຍາດມາໄດ້, ຕິດພັນກັບການຕີລາຄາການນຳພາລວມ ແລະ ບຸກຄົນໃນຄະນະບໍລິຫານງານພັກແຂວງ ເພື່ອປັບປຸງປົວແປງພາຍໃນພັກ, ຮັບປະກັນການເລືອກເຟ້ນບຸກຄະລາກອນດີເດັ່ນ ປະກອບສ່ວນເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່ໃຫ້ໄດ້ຕາມມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ ແລະ ເພື່ອປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ກໍຄື ມະຕິ, ຄຳສັ່ງ ແລະ ບົດແນະນຳຕ່າງໆຂອງກົມການເມືອງ, ຄະນະເລຂາທິການສູນກາງພັກ, ຄະນະຈັດຕັ້ງສູນກາງພັກ ແລະ ຄະນະກວດກາສູນກາງພັກ, ຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 6 ໄດ້ອອກມະຕິກ່ຽວກັບການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ຕິດພັນກັບການກະກຽມ ແລະ ດຳເນີນຊີວິດການເມືອງທ້າຍສະໄໝ. ມາຮອດປັດຈຸບັນ, ຂະບວນການກະກຽມໃນແຕ່ລະດ້ານແມ່ນໄດ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ອັນທີ່ພົ້ນເດັ່ນກໍແມ່ນການດຳເນີນຊີວິດການເມືອງ, ບັນດາໜ່ວຍພັກຮາກຖານ, ຄະນະພັກຮາກຖານ, ສຳນັກງານ, ອົງການອ້ອມຂ້າງແຂວງ, ສອງກອງບັນຊາການ, ປກສ, ປກສ ແລະ ອົງການປົກຄອງເມືອງ 11 ເມືອງ ໄດ້ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້, ອັນໄດ້ສ້າງພື້ນຖານ ແລະ ເງື່ອນໄຂໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ໄດ້ດຳເນີນຕາມແຜນການທີ່ວາງໄວ້. ໃນກອງປະຊຸມດຳເນີນຊີວິດການເມືອງໃນຄັ້ງນີ້ ໄດ້ພ້ອມກັນລົງເລິກຕີລາຄາຮ່າງບົດສຳຫຼວດການນຳພາລວມ ແລະ ບົດສຳຫຼວດບຸກຄົນ ຄະນະບໍລິຫານງານພັກແຂວງ ຕາມເນື້ອໃນເຈາະຈີ້ມຄຳແນະນຳຂອງຄະນະກວດກາສູນກາງພັກ ເລກທີ 285/ ຄກສພ ຕິດພັນກັບບົດລາຍງານການເມືອງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ 2021 ເຖິງ 2025 ເຊິ່ງບັນດາເນື້ອໃນຕ່າງໆ ແມ່ນສຳຄັນຫຼາຍທີ່ພົວພັນເຖິງການຍົກສູງບົດບາດການນຳພາຊີ້ນຳ, ຄວາມເຂັ້ມແຂງ ແລະ ຄວາມເປັນເອກະພາບຂອງຄະນະພັກໃນແຕ່ລະຂັ້ນ, ສາມາດສ້າງພື້ນຖານ ແລະ ບັນດາປະຖົມປັດໄຈໃໝ່ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ດ້ານເນື້ອໃນ, ແບບແຜນການນຳພາ, ຕັ້ງໜ້າບຸກບືນ, ເຮັດແທ້ທຳຈິງ. ໃນໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ມີຄຳເຫັນຊີ້ນຳ ເພື່ອສືບຕໍ່ໃນການຜັນຂະຫຍາຍຜົນສຳເລັດຂອງການດຳເນີນຊີວິດການເມືອງທ້າຍສະໄໝ ແລະ ກາງສະໄໝ ໃນຄັ້ງໄລຍະທີ່ຜ່ານມາ ໃຫ້ມີຄວາມໜັກແໜ້ນ ແລະ ການສ້າງການຫັນປ່ຽນຢ່າງແຂງແຮງ. ການດຳເນີນຊີວິດການເມືອງໃນຄັ້ງນີ້ ຕ້ອງເຮັດໃຫ້ການນຳລວມ ແລະ ບຸກຄົນຄະນະບໍລິຫານງານພັກແຂວງ ເພື່ອແນໃສ່ໃນການປັບປຸງປ່ຽນແປງຢ່າງຕັ້ງໜ້າ, ຍົກສູງຄວາມອາດສາມາດນຳພາ, ຄວາມເປັນແບບຢ່າງນຳໜ້າ, ຄວາມສາມັກຄີເປັນເອກະພາບກັນພາຍໃນພັກ. ອີກດ້ານໜຶ່ງກໍເພື່ອຕີລາຄາ ແລະ ແບ່ງປະເພດຄຸນນະພາບຂອງຄະນະບໍລິຫານງານພັກແຂວງ ເພື່ອເປັນບ່ອນອີງໃນການເລືອກເຟ້ນບຸກຄະລາກອນທີ່ດີເດັ່ນ ຈາກຂະບວນການວຽກງານຕົວຈິງເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່ ໃຫ້ເປັນໄປຕາມມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ, ມະຕິຂອງກົມການເມືອງສູນກາງພັກເລກທີ 030, ຄຳສັ່ງຂອງຄະນະເລຂາທິການສູນກາງພັກເລກທີ 411, ຄຳແນະນຳຂອງຄະນະກວດກາສູນກາງພັກເລກທີ 285 ກໍຄືຄຳສັ່ງຂອງຄະນະປະຈຳພັກແຂວງເລກທີ 019 ແລະ ຄຳແນະນຳຂອງຄະນະປະຈຳພັກແຂວງເລກທີ 020 ກ່ຽວກັບການກະກຽມ ແລະ ດຳເນີນການເມືອງທ້າຍສະໄໝ ກອງປະຊຸມໃຫຍ່ສາມຂັ້ນຂອງພັກ ເພື່ອເປັນບ່ອນອີງໃຫ້ແກ່ບັນດາສະຫາຍນຳໄປຄົ້ນຄວ້າຕີລາຄາ ແລະ ປະກອບຄຳຄິດຄຳເຫັນ, ຕຳໜິຕິຊົມ, ສົ່ງຂ່າວ, ກໍ່ສ້າງເຊິ່ງກັນແລະກັນ. ພ້ອມດຽວກັນນັ້ນ, ສະຫາຍ ຄຳພັນ ເຜີຍຍະວົງ ກໍຍັງມີບາງຄຳເຫັນ ແລະ ເຈາະຈີ້ມບາງບັນຫາອີກຈຳນວນໜຶ່ງ ກໍຄື ຜ່ານການດຳເນີນຊີວິດການເມືອງໃນຄັ້ງນີ້ ຕ້ອງເຮັດໃຫ້ຄະນະບໍລິຫານງານພັກແຂວງ, ການຈັດຕັ້ງພັກ, ຄະນະພັກແຕ່ລະຂັ້ນ, ສະມາຊິກພັກ ມີການຫັນປ່ຽນຢ່າງຕັ້ງໜ້າ, ຍົກສູງຄວາມສາມາດໃນການນຳພາ, ຄວາມເປັນແບບຢ່າງນຳໜ້າ, ຄວາມສາມັກຄີເປັນເອກະພາບພາຍໃນພັກ, ການສຳຫຼວດນຳພາລວມຂອງຄະນະບໍລິຫານງານພັກແຂວງ ຕ້ອງມີການເຜີຍແຜ່, ຄົ້ນຄວ້າ, ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງວຽງຈັນຄັ້ງທີ 6 5 ປີທີ່ຜ່ານມາ ວ່າມີໝາກຜົນທີ່ໄດ້ຮັບຕົວຈິງເປັນແນວໃດ, ການສຳຫຼວດບຸກຄົນໃນຄະນະບໍລິຫານງານພັກແຂວງ, ຄວາມຊື່ສັດບໍລິສຸດ, ນ້ຳໃຈເສຍສະຫຼະເພື່ອປະເທດຊາດ, ປະຊາຊົນ, ຄວນເປັນແບບຢ່າງນຳໜ້າ, ການທຸ່ມເທເຫື່ອແຮງສະຕິປັນຍາ ແລະ ການເສຍສະຫຼະເພື່ອອັນລວມມີຄືແນວໃດ, ການດຳເນີນຊີວິດການເມືອງຕ້ອງຫຼີກເວັ້ນທັດສະນະແນວຄິດສວຍໂອກາດ, ໂຄ່ນລົ້ມໂຈມຕີ, ຕ້ານແນວຄິດອະຄະຕິຕໍ່ກັນແລະກັນ ແລະ ກໍລະນີການດຳເນີນຊີວິດການເມືອງທ້າຍສະໄໝບໍ່ເລິກເຊິ່ງ, ບໍ່ໄດ້ຕາມຈຸດປະສົງຄາດໝາຍ, ຕ້ອງເຮັດຄືນໃໝ່ໃຫ້ເລິກເຊິ່ງກວ່າເກົ່າ. ທາງດ້ານກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ຮັບຟັງການປາຖະກະຖາວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 34 ປີ, ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025, ວັນເກີດປະທານສຸພານຸວົງ ຄົບຮອບ 116 ປີ ແລະ ວັນສ້າງຕັ້ງແນວລາວສ້າງຊາດ ຄົບຮອບ 75 ປີ. ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາ ໂດຍມີທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານນາງ ວິໄລວອນ ພັນທະວົງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ໂດຍທ່ານ ຈະເລີນ ເຢຍເປົາເຮີ ກໍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງເປັນກົດໝາຍພື້ນຖານຂອງຊາດ ແລະ ກໍໄດ້ຍົກໃຫ້ເຫັນເຖິງສະພາບການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃນໄລຍະ 34 ປີທີ່ຜ່ານມາ, ເຊິ່ງເປັນການຫັນແນວທາງປ່ຽນແປງໃໝ່ຢ່າງຮອບດ້ານ ທີ່ມີຫຼັກການຂອງພັກປະຊາຊົນປະຕິວັດລາວມາເປັນກົດໝາຍພື້ນຖານຂອງລະບອບປະຊາທິປະໄຕປະຊາຊົນລາວ, ເປັນການສຶກສາອົບຮົມພະນັກງານ, ນັກຮົບ, ລັດຖະກອນ ກໍຄືຄົນຮຸ່ນສືບທອດໃຫ້ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບມູນເຊື້ອອັນສະຫງ່າງາມຂອງການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກລັດໃນລະບອບໃໝ່, ເຊິ່ງການປະກາດໃຊ້ລັດຖະທຳມະນູນໃນມື້ວັນທີ 15 ສິງຫາ 1991 ແມ່ນເຫດການການເມືອງທີ່ສຳຄັນຂອງຊາດ, ທັງເປັນຂີດໝາຍອັນໃໝ່ແຫ່ງການຫັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ສ້າງລັດແຫ່ງກົດໝາຍ. ຈາກນັ້ນ, ທ່ານນາງ ວິລະວອນ ພັນທະວົງ ກໍຍັງໄດ້ເລົ່າຄືນເຖິງມູນເຊື້ອ ແລະ ປະຫວັດການເຄື່ອນໄຫວຂອງປະທານສຸພານຸວົງ ຕະຫຼອດໄລຍະຂອງການຕໍ່ສູ້ກູ້ຊາດ, ຍາດເອົາເອກະລາດມາສູ່ປະຊາຊົນລາວ ແລະ ໄລຍະແຫ່ງການປົກປັກຮັກສາລະບອບປະຊາທິປະໄຕປະຊາຊົນ, ເຊິ່ງທ່ານກໍໄດ້ກ່າວວ່າ ປະທານສຸພານຸວົງແມ່ນຜູ້ນຳນັກຮົບປະຕິວັດຜູ້ໜຶ່ງທີ່ມີຜົນງານ ແລະ ຄຸນງາມຄວາມດີ, ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງສຸດກົກສຸດປາຍ, ຕໍ່ສູ້ຢ່າງກ້າແກ່ນພິລະອາດຫານ ແລະ ຍາມໃດກໍໄດ້ຍົກສູງສະຕິລະບຽບວິໄນຕໍ່ການຈັດຕັ້ງ, ມີຄວາມນັບຖືຕໍ່ໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ດຳລົງຊີວິດຊື່ສັດບໍລິສຸດ ແລະ ງ່າຍດາຍ. ໂດຍທ່ານແມ່ນປັນຍາຊົນຜູ້ຍິ່ງໃຫຍ່, ມີນ້ຳໃຈຮັກຊາດອັນດູດດື່ມ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນ. ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດສຳມະນາການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ການສຳມະນາການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໄດ້ຈັດຂຶ້ນໃນວັນທີ 29 ກັນຍາ 2025 ທີ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເປັນປະທານຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ມີຜູ້ຕາງໜ້າບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດ, ບໍລິສັດ SM ເທັກໂນເວເຕີ, ບໍລິສັດ ອາໂຣ ເທັກໂນໂລຊີ ຈຳກັດ, ສະມາຄົມ ICT ແລະ ດິຈິຕອນລາວ, ມີສຳມະນາກອນຈາກພະແນກການວິຊາການຂອງບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງອຸດສາຫະກຳ ແລະ ການຄ້າ ແລະ ຈາກບັນດາບໍລິສັດເອກະຊົນເຂົ້າຮ່ວມ. ທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ໄດ້ກ່າວວ່າ ການສຳມະນາກ່ຽວກັບການນຳໃຊ້ປັນຍາປະດິດ ຫຼື AI ໃນຄັ້ງນີ້ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6. ສຳມະນາກອນໄດ້ຮຽນຮູ້ກ່ຽວກັບຄວາມໝາຍ, ຄວາມສຳຄັນ ແລະ ການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ແລະ ເພື່ອເປັນການແລກປ່ຽນປະສົບການການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການດຳເນີນທຸລະກິດຕົວຈິງ ສອດຄ່ອງກັບວິໄສທັດ 2021 ຫາ 2040, ຍຸດທະສາດ 2021 ຫາ 2030 ແລະ ແຜນພັດທະນາເສດຖະກິດດິຈິຕອນ 2021 ຫາ 2025, ແຜນພັດທະນາເສດຖະກິດສັງຄົມ 2021 ຫາ 2025 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າ ປີ 2021 ຫາ 2025. ທັງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຫັນເປັນທັນສະໄໝ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ມີຄວາມສະດວກ, ຊັດເຈນ, ປະຢັດເວລາ ແລະ ໃຫ້ມີປະສິດທິພາບ, ປະສິດທິຜົນ. ທ່ານຜູ້ຊົມ, ການສຳມະນາໃນຄັ້ງນີ້ໄດ້ມີວິທະຍາກອນຜູ້ຊ່ຽວຊານຈາກບັນດາບໍລິສັດຊັ້ນນຳທາງດ້ານເຕັກໂນໂລຊີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາແລກປ່ຽນປະສົບການໃນການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການປະຕິບັດວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນ. ໄດ້ມີການສຳມະນາກ່ຽວກັບການພັດທະນາຂໍ້ມູນສູນຂໍ້ມູນແຫ່ງຊາດ ແລະ ເຊື່ອມໂຍງຂໍ້ມູນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສູນຂໍ້ມູນແຫ່ງຊາດ ແລະ ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ເຊິ່ງໄດ້ຮ່ວມກັບທາງບໍລິສັດພູນຜົນນະຄອນຈຳກັດ ໄດ້ມີການຈັດສຳມະນາກ່ຽວກັບການພັດທະນາສູນຂໍ້ມູນແຫ່ງຊາດ ແລະ ເຊື່ອມໂຍງຂໍ້ມູນ ເພື່ອການສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງໄດ້ມີຂຶ້ນໃນມື້ວັນທີ 29 ກັນຍານີ້. ໂດຍການກ່າວເປີດກອງປະຊຸມຂອງທ່ານ ບົວວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງອ້ອມຂ້າງ, ພາກສ່ວນເອກະຊົນ ແລະ ສະຖາບັນການສຶກສາຊັ້ນສູງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນເວທີໃນການແລກປ່ຽນຂໍ້ມູນ ແລະ ບົດຮຽນທາງດ້ານວິຊາການໃນວຽກງານຂອງການຫັນຂໍ້ມູນເປັນດິຈິຕອນ ແລະ ການພັດທະນາຖານຂໍ້ມູນຂອງພາກລັດ ລະຫວ່າງບັນດາກະຊວງ ແລະ ພາກເອກະຊົນ ຮ່ວມກັບຕາງໜ້າຈາກທາງພາກສ່ວນທີ່ຖືກເຊີນ ພ້ອມດ້ວຍຜູ້ຊ່ຽວຊານຈາກຕ່າງປະເທດ, ໂດຍສະເພາະກໍແມ່ນບົດຮຽນຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນການຫັນເປັນດິຈິຕອນ, ການພັດທະນາພື້ນຖານຂໍ້ມູນທີ່ສຳຄັນ ແລະ ການເຊື່ອມໂຍງຕໍ່ກັບຂໍ້ມູນຂອງທາງພາກລັດ. ທ່ານ ບົວວຽງຄຳ ວົງດາລາ ຍັງໄດ້ກ່າວບາງຕອນຕື່ມອີກວ່າ, ຂໍ້ມູນຖືເປັນຊັບພະຍາກອນອັນສຳຄັນຂອງຊາດ. ປັດຈຸບັນການເກັບກຳຂໍ້ມູນດິຈິຕອນ ແລະ ການສ້າງຖານຂໍ້ມູນມະຫາສານ ຫຼື ບິກດາຕ້າ ນີ້ແມ່ນມີຄວາມຈຳເປັນອັນເລັ່ງດ່ວນ ເພື່ອເຮັດໃຫ້ໂຄງການພື້ນຖານສຳລັບການພັດທະນາ AI ແລະ ພ້ອມກັນຫາໂອກາດໃນການໃຊ້ເຕັກໂນໂລຊີ AI ເຂົ້າໃນທຸກວຽກງານ, ທຸກຂົງເຂດຂອງການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການຮອງຮັບການພັດທະນາວຽກງານການຫັນເປັນດິຈິຕອນຂອງລາວ. ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ມີການກຳນົດເອົາປີ 2025 ນີ້ ເປັນປີທີ່ສຸມໃສ່ວຽກງານຂອງການພັດທະນາໂຄງລ່າງພື້ນຖານ ເພື່ອການພັດທະນາທີ່ປອດໄພ ແລະ ຍືນຍົງ ແລະ ການສ້າງສູນຂໍ້ມູນແຫ່ງຊາດ ແລະ ການເຊື່ອມໂຍງຂໍ້ມູນ ກໍຄືໂຄງລ່າງພື້ນຖານທີ່ຈຳເປັນ ເພື່ອການຈັດເກັບຂໍ້ມູນ ແລະ ແບ່ງປັນນຳໃຊ້ຂໍ້ມູນຂອງຊາດ. ພ້ອມດຽວກັນນີ້, ໃນການສຳມະນາຄັ້ງນີ້ກໍໄດ້ມີການນຳສະເໜີແຜນພັດທະນາຂໍ້ມູນແຫ່ງຊາດ ໂດຍສູນຂໍ້ມູນແຫ່ງຊາດ ມີການສະເໜີການເຊື່ອມໂຍງ ແລະ ຂໍ້ມູນທາງພາກລັດ ໂດຍສູນບໍລິຫານລັດດິຈິຕອນ. ໃນໂອກາດດັ່ງກ່າວນີ້, ທ່ານ ສອນເພັດ ວິນທະວົງ ຮອງປະທານກຸ່ມບໍລິສັດພົງສະຫວັນ ແລະ ຜູ້ອຳນວຍການໃຫຍ່ຂອງທາງບໍລິສັດພູນຜົນນະຄອນຈຳກັດ ກໍໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ ວ່າດ້ວຍການສຶກສາຄວາມເປັນໄປໄດ້ໃນການລົງທຶນພັດທະນາສູນຂໍ້ມູນແຫ່ງຊາດ ແລະ ລະບົບການແລກປ່ຽນຂໍ້ມູນຂອງທາງພາກລັດ ທີ່ທາງບໍລິສັດພູນຜົນນະຄອນໄດ້ມີການເຊັນກັບກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຍັງເປັນການນຳສະເໜີການຫັນເປັນດິຈິຕອນໃນສາທາລະນະລັດສັງຄົມນິຍົມຫວຽດນາມ, ຄວາມເຂົ້າໃຈກ່ຽວກັບສູນຂໍ້ມູນ, ລວມໄປເຖິງແພລດຟອມຂອງການແລກປ່ຽນຂໍ້ມູນກ່ຽວກັບປະຊາກອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກຊ່ຽວຊານຂອງບໍລິສັດ VNPT ສາທາລະນະລັດສັງຄົມນິຍົມຫວຽດນາມ. ໄປເບິ່ງທີ່ການເປີດຊຸດຝຶກອົບຮົມການລາຍງານຂ່າວບັນຫາສີຂຽວໃຫ້ແກ່ອົງການຈັດຕັ້ງທາງສັງຄົມ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 29 ກັນຍາ 2025 ນີ້. ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ຈັດຊຸດຝຶກອົບຮົມການລາຍງານຂ່າວບັນຫາສີຂຽວໃຫ້ແກ່ອົງການຈັດຕັ້ງທາງສັງຄົມ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໂດຍການເປັນປະທານຂອງທ່ານ ສະຫວັນຄອນ ລາຊະມົນຕີ, ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ, ຫົວໜ້າໂຄງການເກມຊິລ, ມີບັນດາທ່ານຕາງໜ້າຈາກຄູ່ຮ່ວມງານ, ຜູ້ປະສານງານໂຄງການ ແລະ ຕົວແທນຜູ້ເຂົ້າຮ່ວມຈາກອົງການຈັດຕັ້ງທາງສັງຄົມ, ສະມາຄົມຢູ່ພາຍໃນປະເທດເຂົ້າຮ່ວມ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊຸກຍູ້ການມີສ່ວນຮ່ວມຂອງນັກຂ່າວຂອງລາວ ແລະ ການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ແລະ ຜູ້ນຳໃຊ້ສື່ສັງຄົມອອນລາຍໃນທົ່ວປະເທດ ໃນໄລຍະອີກ 2 ປີຂ້າງໜ້າ. ໂດຍພະຍາຍາມສຸມໃສ່ພື້ນທີ່ເປົ້າໝາຍຢູ່ສາມແຂວງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ເຊິ່ງໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ. ໂຄງການນີ້ຈະສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຍິງ ແລະ ຊາຍ, ຕາງໜ້າໃຫ້ບັນດາພາກເໜືອ, ພາກກາງ ແລະ ພາກໃຕ້ ແລະ ຈາກອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ, ລວມທັງຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ, ໂດຍການຍົກລະດັບທັກສະວິຊາຊີບ, ລວມທັງຄວາມສາມາດດ້ານດິຈິຕອນ, ເຄື່ອງມືເຕັກໂນໂລຊີທີ່ພົ້ນເດັ່ນຂຶ້ນ ແລະ ການຜະລິດເນື້ອໃນສື່ມວນຊົນ, ຂໍ້ມູນຂ່າວສານ, ໂດຍການສົ່ງເສີມການລາຍງານທີ່ມີຄວາມຮັບຜິດຊອບ ແລະ ເປັນມືອາຊີບກ່ຽວກັບບັນຫາການພັດທະນາແບບຍືນຍົງ. ກອງປະຊຸມເພື່ອໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເຊິ່ງເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ ແລະ ການຕັ້ງຫົວຂໍ້ຂ່າວ ແລະ ການຂຽນຂ່າວສຳລັບສື່ອອນລາຍແບບໃໝ່, ໂດຍນຳໃຊ້ເຄື່ອງເຕັກໂນໂລຊີທີ່ທັນສະໄໝ ເຊັ່ນ ປັນຍາປະດິດ ທີ່ຈະເປັນເຄື່ອງມືທີ່ຊ່ວຍອຳນວຍຄວາມສະດວກໃຫ້ກັບຜູ້ເຂົ້າຮ່ວມໃນການສ້າງເນື້ອໃນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ຊຸດຝຶກດັ່ງກ່າວຈະດຳເນີນຮອດວັນທີ 3 ຕຸລາ 2025. ມາເບິ່ງທີ່ກິດຈະກຳຂອງການແຂ່ງຂັນຄົນລາວຮ້ອງເພງຈີນຄັ້ງທີ 4 ພາຍໃຕ້ຫົວຂໍ້ ສຽງເພງແຫ່ງແມ່ນ້ຳຂອງ ແລະ ແມ່ນ້ຳລ້ານຊ້າງ ໃນຮອບຄັດເລືອກ, ເຊິ່ງໄດ້ຈັດຂຶ້ນໃນມື້ວັນທີ 27 ກັນຍານີ້. ໂດຍພາຍໃຕ້ການຊີ້ນຳຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງວັດທະນະທຳ ແລະ ການທ່ອງທ່ຽວ ສາທາລະນະລັດປະຊາຊົນຈີນ. ດັ່ງນັ້ນ, ທາງສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ຈັດກິດຈະກຳແຂ່ງຂັນຄົນລາວຮ້ອງເພງຈີນ, ເຊິ່ງຄັ້ງນີ້ເປັນຄັ້ງທີ 4 ໂດຍພາຍໃຕ້ຫົວຂໍ້ ສຽງເພງແຫ່ງແມ່ນ້ຳລ້ານຊ້າງ ແລະ ແມ່ນ້ຳຂອງ, ໂດຍມີຈຸດປະສົງເພື່ອເພີ່ມທະວີສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນແບບຄູ່ຮ່ວມຊະຕາກຳລະຫວ່າງສອງພັກສອງລັດ, ກໍຄືປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ທາງດ້ານສິລະປະວັດທະນະທຳ, ພ້ອມກັບຮັບຂອງອີກຫຼາຍລາງວັນ ເຊັ່ນ ຜູ້ທີ່ໄດ້ຮັບລາງວັນຊະນະເລີດຈາກການແຂ່ງຂັນ ຈະໄດ້ຮັບໃບຢັ້ງຢືນ ແລະ ໄດ້ຮັບເງິນສົດຈຳນວນ 18 ລ້ານກີບ, ຜູ້ທີ່ໄດ້ອັນດັບທີ 2 ຈະໄດ້ຮັບເງິນສົດຈຳນວນ 10 ລ້ານກີບພ້ອມໃບຢັ້ງຢືນ, ອັນດັບ 3 ໄດ້ຮັບເງິນສົດ 6 ລ້ານກີບພ້ອມໃບຢັ້ງຢືນ. ນອກຈາກນີ້ຍັງມີລາງວັນນັກຮ້ອງດີເດັ່ນ ຈະໄດ້ຮັບລຳໂພງບລູທູດ ແລະ ລາງວັນຂວັນໃຈມວນຊົນ ຈະໄດ້ຮັບໂທລະສັບພ້ອມໃບຢັ້ງຢືນ. ໂດຍກິດຈະກຳດັ່ງກ່າວໄດ້ເລີ່ມເປີດຮັບສະໝັກຜູ້ແຂ່ງຂັນມາຕັ້ງແຕ່ວັນທີ 22 ສິງຫາ 2025 ໂດຍມີຜູ້ເຂົ້າຮ່ວມສະໝັກ ແລະ ສົ່ງວິດີໂອຮ້ອງເພງເຂົ້າຮ່ວມແຂ່ງຂັນ 100 ກວ່າຄົນຈາກທົ່ວປະເທດ. ຜ່ານການສະໝັກ ແລະ ຄັດເລືອກຮອບທີ 1 ສາມາດເລືອກໄດ້ 58 ຄົນ ແລະ ມາແຂ່ງຂັນຄັດເລືອກພຽງ 12 ຄົນ ເພື່ອທີ່ຈະເຂົ້າໄປແຂ່ງຂັນຮອບຊິງຊະນະເລີດ ເຊິ່ງຈະໄດ້ຈັດຂຶ້ນໃນວັນທີ 24 ຕຸລາ 2025 ທີ່ຫໍວັດທະນະທຳແຫ່ງຊາດ. ທ່ານໃດທີ່ສົນໃຈຢາກໄປຮ່ວມໃຫ້ກຳລັງໃຈ ສາມາດໄປຮ່ວມໄດ້ ໂດຍເຂົ້າຮັບຊົມບໍ່ໄດ້ເສຍຄ່າຜ່ານປະຕູ, ເຊິ່ງຈະເລີ່ມແຕ່ເວລາ 18 ໂມງເປັນຕົ້ນໄປ. ໃນວັນທີ 27 ກັນຍາ 2025 ທີ່ຜ່ານມານີ້ ເປັນຄັ້ງທຳອິດທີ່ສະມາຊິກສະໂມສອນພິກເກີບອລນາຊາຍທອງ ຮ່ວມກັບນັກທຸລະກິດຫວຽດນາມ-ລາວ ຈັດພິທີມອບຮັບລົດຖີບ 100 ຄັນ ໃຫ້ແກ່ເດັກນ້ອຍນັກຮຽນທີ່ທຸກຍາກຢູ່ເມືອງນາຊາຍທອງ, ພ້ອມມອບອຸປະກອນການສຶກສາຈຳນວນໜຶ່ງ ລວມມູນຄ່າ 200 ລ້ານກີບ. ພິທີມອບຮັບລົດຖີບຈຳນວນ 100 ຄັນ ໃຫ້ແກ່ເດັກນ້ອຍນັກຮຽນທີ່ທຸກຍາກຢູ່ເມືອງນາຊາຍທອງ ນະຄອນຫຼວງວຽງຈັນ, ພ້ອມມອບອຸປະກອນການສຶກສາຈຳນວນໜຶ່ງ ລວມມູນຄ່າ 200 ລ້ານກວ່າກີບ, ຕາງໜ້າມອບໂດຍທ່ານ ວອງ ງອກທຳ ປະທານສະໂມສອນພິກເກີບອລນາຊາຍທອງ ພ້ອມຄະນະ, ຮັບໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ພ້ອມຂະແໜງການທີ່ກ່ຽວຂ້ອງ, ແລ້ວມອບຕໍ່ໃຫ້ກັບບັນດານ້ອງນ້ອຍນັກຮຽນທີ່ທຸກຍາກຢູ່ເມືອງນາຊາຍທອງ ຈຳນວນ 100 ນ້ອງ. ການມອບຮັບລົດຖີບ 100 ຄັນຄັ້ງນີ້ ເປັນການລະດົມທຶນຈາກບັນດາສະມາຊິກພາຍໃນສະໂມສອນທີ່ພວມດຳເນີນທຸລະກິດຢູ່ໃນລາວ ທີ່ເຫັນໄດ້ເຖິງຄວາມຈຳເປັນ ແລະ ຄວາມສຳຄັນຂອງການສຶກສາຢູ່ເມືອງນາຊາຍທອງ, ທັງເປັນການສະແດງຄວາມມີນ້ຳໃຈ ແລະ ຄວາມສາມັກຄີຂອງສະມາຊິກ. ອ້າຍນ້ອງຄົນຫວຽດນາມມາຫາເຮັດທຸລະກິດຢູ່ລາວນີ້ດົນແລ້ວ, ກະທີ່ວ່າແນວໃດກະເຮົາກະເຮັດວຽກຢູ່ລາວ, ເຮົາກະເອີ້ນງ່າຍໆຄືວ່າເຄິ່ງລາວເຄິ່ງຫວຽດຢູ່ແລ້ວ, ແລ້ວກະມີການຊ່ວຍເຫຼືອ ການເຮັດບໍລິຈາກຕະຫຼອດໄປທຸກປີ ທຸກໆປີ. ພໍດີທີ່ວ່າອ້າຍນ້ອງເຮົາໄດ້ປະກອບເຄື່ອງທີ່ວ່າຊ່ວຍເຫຼືອເດັກນ້ອຍທີ່ວ່ານັກຮຽນທຸກຍາກຢູ່ເມືອງນາຊາຍທອງຂອງເຮົານີ້ ກໍແມ່ນມີຈັດໃຫ້ເປັນ 100 ຊຸດ, ໃຫ້ 100 ນັກຮຽນທີ່ວ່າທຸກຍາກແມ່ນມີລົດຖີບ 100 ຄັນ, ແລ້ວກະອີກ ແລະ ມີກະເປົາ ມີປຶ້ມ ມີບິກ ກະຈັດເປັນ 100 ຊຸດ, ລວມທັງໝົດມູນຄ່າກະປະມານ 100 200 ລ້ານ, ປະມານ 200 ລ້ານນະເຈົ້າ. ເອົາ ຂອບໃຈຫຼາຍໆ. ໃນອະນາຄົດເດ ຍັງຊິຊ່ວຍເຫຼືອຕື່ມອີກບໍ່? ມີແຜນຈັ່ງໃດຕື່ມອີກ? ເລື່ອງອະນາຄົດຕໍ່ໄປນີ້ກະແນວໃດເຮົາກະເປັນຄົນຫວຽດນາມທີ່ ແຕ່ວ່າອ້າຍນ້ອງຄົນຫວຽດນາມມາຫາເຮັດທຸລະກິດຢູ່ລາວນີ້ດົນແລ້ວ, ກະທີ່ວ່າແນວໃດກະເຮົາກະເຮັດວຽກຢູ່ລາວ, ເຮົາກະເອີ້ນງ່າຍໆຄືວ່າເຄິ່ງລາວເຄິ່ງຫວຽດຢູ່ແລ້ວ, ແລ້ວກະມີການຊ່ວຍເຫຼືອ ການເຮັດບໍລິຈາກຕະຫຼອດໄປທຸກປີ ທຸກໆປີ. ກິດຈະກຳຂອງພວກເຮົາມື້ນີ້ເກີດຂຶ້ນ ກະແມ່ນການປະກອບສ່ວນຂອງບັນດາທ່ານທີ່ເປັນນັກທຸລະກິດຂອງຫວຽດນາມທີ່ປະຈຳຢູ່ເມືອງນາຊາຍທອງ ກໍຄືຢູ່ນະຄອນຫຼວງວຽງຈັນ ໄດ້ສົມທົບເປັນອຸປະກອນການຮຽນ ແລະກະລົດຖີບນີ້ແຫຼະ ໃຫ້ແກ່ລູກນັກຮຽນ ນ້ອງນັກຮຽນຂອງພວກເຮົາ. ຖືວ່າມື້ນີ້ກະລົດຖີບກະຈຳນວນ 100 ຄັນ ແລະກະອຸປະກອນການຮຽນກໍຖືວ່າ 100 ຊຸດ. ຂ້າພະເຈົ້າກໍຖືວ່າມີຄວາມພາກພູມໃຈທີ່ໄດ້ຮັບການເຄື່ອງຊ່ວຍເຫຼືອໃນມື້ນີ້ ຫຼືວ່າໄດ້ມອບຕໍ່ໃຫ້ຜູ້ປົກຄອງ ແລະກະລູກນັກຮຽນ ນ້ອງນັກຮຽນຢູ່ພາຍໃນເມືອງຂອງພວກເຮົາ ຫຼືວ່າກໍໄດ້ເນັ້ນ ໄດ້ແນະນຳໃຫ້ນຳໃຊ້ອຸປະກອນ ແລະພາຫະນະດັ່ງກ່າວນີ້ໃຫ້ເກີດຜົນປະໂຫຍດສູງສຸດຫັ້ນແຫຼະ. ໃນພິທີຄັ້ງນີ້ ທາງສະໂມສອນໄດ້ຈັດການແຂ່ງຂັນກິລາພິກເກີບອລ ທີ່ມີການແຂ່ງຂັນ 21 ຄູ່ ເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ເພື່ອສຸຂະພາບທີ່ແຂງແຮງ. ການຈັດງານຄັ້ງນີ້ຂອງສະໂມສອນພິກເກີບອລນາຊາຍທອງ ຈັດຂຶ້ນເປັນຄັ້ງທຳອິດ ເພື່ອເປັນການຊ່ວຍເຫຼືອນັກຮຽນທີ່ທຸກຍາກຂາດເຂີນ, ແຕ່ຕ້ອງເປັນນັກຮຽນທີ່ຄຳຮູ້, ຮຽນດີຮຽນເກັ່ງ. ໃຫ້ລູກຍ່າງໄປບາງມື້ນະ, ບາງມື້ເຮົາກໍໄປສົ່ງ, ບາງເທື່ອແມ່ມີວຽກແລ້ວເຮົາບໍ່ໄດ້ໄປສົ່ງຫັ້ນນະ, ໃຫ້ລູກຍ່າງໄປຫັ້ນນະ. ແລ້ວບັດນີ້ເຮົາໄດ້ລົດຖີບນີ້ ມັນຊິສະບາຍບໍ່? ສະບາຍ, ດີໃຈ, ດີໃຈຫຼາຍທີ່ມີໂຄງການແບບນີ້. ຂອບໃຈເພິ່ນຈັ່ງໃດແດ່? ຢາກຂອບໃຈວ່າທີ່ໄດ້ມາຊ່ວຍເຫຼືອເຮົາ, ເຮົາເປັນຄອບຄົວໜຶ່ງທີ່ທຸກຍາກຂາດເຂີນ ບໍ່ມີຫຍັງຫັ້ນນະ, ເພິ່ນມາຊ່ວຍ ດີໃຈ, ດີໃຈຫຼາຍ. ຍ່າງ. ຍ່າງ. ມື້ນີ້ໄດ້ລົດຖີບຂີ່ມາເລີຍບໍ່? ໂດຍ. ດີໃຈບໍ່? ດີໃຈ. ຂອບໃຈເພິ່ນແດ່. ຂອບໃຈ. ເວົ້າໃຫ້ຟັງວ່າແຕ່ລະມື້ເຮົາຍ່າງໄປໂຮງຮຽນບໍ່ ຫຼືວ່າຈັ່ງໃດ? ຍ່າງໄປ. ບາງມື້ເພິ່ນກະເຫັນແລ້ວເພິ່ນກະສົ່ງ ແລະມາເຮືອນກະຍ່າງ ແລ້ວເພິ່ນກະເຫັນເພິ່ນກະເອົາສົ່ງຄືເກົ່າ. ຕອນນີ້ເຮົາມີລົດຖີບແລ້ວເຮັດຈັ່ງໃດ? ດີ ຂີ່ລົດຖີບໄປ ແລ້ວຂີ່ກະຂີ່ມາແລ້ວມາໜຶ້ງເຂົ້າ. ໜຶ້ງເຂົ້າ ເຮັດວຽກເຮືອນ ຖາມແມ່. ຂໍຂອບໃຈທາງສະໂມສອນຫັ້ນເນາະ ທີ່ເພິ່ນມາຊ່ອຍເຫຼືອຄອບຄົວທຸກຍາກເນາະ ເພາະວ່າພວກເຮົາກໍຄອບຄົວທຸກຍາກມາຢູ່ອາໄສບ້ານເມືອງເພິ່ນ. ຂໍຂອບໃຈທາງສະໂມສອນເພິ່ນຫຼາຍໆ. ດີໃຈ. ຫຼານເສົາອາທິດໄປເຮັດຫຍັງ? ໄປທ່ຽວຮຽນ. ຫຼານຊິຕັ້ງໃຈຮຽນຂຶ້ນບໍ່? ໂດຍ ຫຼານຊິຕັ້ງໃຈຮຽນ. ສຳລັບການຊ່ວຍເຫຼືອໃນອະນາຄົດ, ທາງສະໂມສອນມີແຜນທີ່ຈະລະດົມທຶນຊ່ວຍເຫຼືອນັກຮຽນທີ່ມີສະພາບຄອບຄົວທຸກຍາກ ແຕ່ເປັນນັກຮຽນດີ, ຕັ້ງໃຈຮຽນ, ເປັນແບບຢ່າງໃຫ້ກັບສັງຄົມ, ໂດຍທາງສະໂມສອນຈະພ້ອມກັນລະດົມໃຫ້ທຶນການສຶກສາ ເພື່ອໃຫ້ເຂົາເຈົ້າໄດ້ຮັບການສຶກສາທີ່ສູງຂຶ້ນ. ສຳລັບສະໂມສອນພິກເກີບອລສ້າງຕັ້ງຂຶ້ນໃນປີ 2025 ມີສະມາຊິກ 20 ຄົນທີ່ພວມດຳເນີນທຸລະກິດຢູ່ລາວ, ໂດຍສະເພາະຢູ່ເມືອງນາຊາຍທອງ. ທ່ານຜູ້ຊົມທີ່ເຄົາລົບ, ໃນທຸກໆປີ ວັນທີ 28 ກັນຍາ ຈະແມ່ນວັນວໍ້ໂລກ. ເຊິ່ງປີນີ້ເພິ່ນກໍຈັດໃຫ້ມີກິດຈະກຳດັ່ງກ່າວນີ້ ເປີດໃຫ້ບັນດາຜູ້ທີ່ມີສັດລ້ຽງ ເຈົ້າ ເປັນປະເພດໝາແມວຕ່າງໆນີ້ ສາມາດນຳເອົາສັດຂອງທ່ານນີ້ໄປສັກຢາກັນວໍ້ໄດ້ເນາະ. ມາເບິ່ງທີ່ກິດຈະກຳຂອງທາງແຂວງຫຼວງພະບາງ ເຊິ່ງເພິ່ນກໍໄດ້ມີການຈັດງານສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 2025 ຈັດຂຶ້ນໃນມື້ວັນທີ 28 ກັນຍານີ້. ທ່ານ ໄຊພອນ ຈັນທຸມາ ມີຄຳເຫັນວ່າ ປະຊາຊົນລາວສ່ວນໃຫຍ່ 80 ສ່ວນຮ້ອຍ ແມ່ນດຳລົງຊີວິດຖືເອົາການລ້ຽງສັດເປັນສ່ວນໃຫຍ່ ເຊັ່ນ ສັດລ້ຽງປະເພດສວຍງາມໄດ້ແກ່ຈຳພວກໝາ, ແມວ ຫຼື ລ້ຽງໄວ້ນຳໃຊ້ປະໂຫຍດ ຄື ລ້ຽງເພື່ອເຝົ້າບ້ານ ແລະ ລ້ຽງເພື່ອລ່າເນື້ອ. ເຊິ່ງແຕ່ລະວັນໄດ້ມີການໃກ້ຊິດຕິດແທດກັນ ເຮັດໃຫ້ມີຄວາມສ່ຽງສູງທີ່ຈະຖືກສັດລ້ຽງທີ່ເປັນວໍ້ກັດ ແລະ ພາໃຫ້ເປັນພະຍາດວໍ້ໄດ້. ພະຍາດວໍ້ແມ່ນພະຍາດຊຶມເຊື້ອທີ່ຮ້າຍແຮງຊະນິດໜຶ່ງ ທີ່ຕິດຕໍ່ຈາກສັດສູ່ຄົນ, ເຊິ່ງເກີດມາແຕ່ດົນນານ, ແຕ່ບໍ່ໄດ້ຮັບການເອົາໃຈໃສ່ເທົ່າທີ່ຄວນ. ມີປະມານ 2 ລ້ານ 5 ແສນຄົນໃນທົ່ວໂລກ ທີ່ດຳລົງຊີວິດຢູ່ໃນເຂດບົ່ມຊ້ອນຂອງພະຍາດວໍ້. 98 ສ່ວນຮ້ອຍຂອງກໍລະນີພະຍາດວໍ້ ແມ່ນຕິດເຊື້ອຍ້ອນໝາກັດ. ຈາກຂໍ້ມູນຈາກສູນວິເຄາະ ແລະ ລະບາດວິທະຍາ ມີການລາຍງານຈາກບາງແຂວງ ແຕ່ປີ 2012 ຫາເດືອນກັນຍາປີ 2023 ມີຈຳນວນຄົນທີ່ຖືກໝາວໍ້ກັດ 318 ຄົນ ແລະ ມີຜູ້ເສຍຊີວິດ 59 ຄົນ. ສະເພາະຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳໃຊ້ມາດຕະການການສັກຢາປ້ອງກັນພະຍາດວໍ້ໃຫ້ແກ່ໝາ ແລະ ແມວໃນທຸກໆປີ ເພື່ອຄວບຄຸມພະຍາດວໍ້. ແຕ່ອັດຕາການສັກຢາກັນພະຍາດວໍ້ຍັງບໍ່ບັນລຸເປົ້າໝາຍທີ່ວາງໄວ້. ຈາກນັ້ນບັນຫາທີ່ຕັ້ງຂຶ້ນ, ອົງການຈັດຕັ້ງສາກົນຈຶ່ງໄດ້ສ້າງຕັ້ງວັນຕ້ານພະຍາດວໍ້ໂລກ ໂດຍກຳນົດເອົາວັນທີ 28 ເດືອນກັນຍາ, ເຊິ່ງເປັນວັນເກີດຂອງທ່ານ ລຸຍ ປາສເຕີ ນັກປາດຊາວຝຣັ່ງເສດ ທີ່ສາມາດຜະລິດວັກຊີນກັນພະຍາດວໍ້ເປັນຄົນທຳອິດຂອງໂລກ. ນັບແຕ່ມື້ນັ້ນເປັນຕົ້ນມາ, ໄດ້ມີການພັດທະນາຢາກັນພະຍາດວໍ້ໃຫ້ມີຄຸນນະພາບດີຂຶ້ນເລື້ອຍໆ. ໃນທຸກໆປີ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງ ເພື່ອໃຫ້ທຸກຄົນເຫັນໄດ້ຄວາມອັນຕະລາຍຮ້າຍແຮງຂອງພະຍາດວໍ້, ທັງມີສ່ວນຮ່ວມຕ້ານພະຍາດວໍ້ດ້ວຍການເຜີຍແຜ່ຂໍ້ມູນຂ່າວສານ ແລະ ປູກຈິດສຳນຶກໃຫ້ທຸກພາກສ່ວນມີຄວາມເຂົ້າໃຈກ່ຽວກັບພະຍາດວໍ້ ແລະ ມີການຮ່ວມມືຕ້ານພະຍາດວໍ້ໃຫ້ຫຼາຍຂຶ້ນ. ໂອກາດນີ້ຜູ້ເຂົ້າຮ່ວມໄດ້ຮ່ວມກັນສັກຢາວັກຊີນກັນພະຍາດວໍ້ໃຫ້ກັບສັດ, ໂດຍມີປະຊາຊົນພາຍໃນນະຄອນຫຼວງພະບາງ ໄດ້ນຳເອົາສັດປະເພດໝາ ແລະ ແມວ ມາຮ່ວມສັກຢາກັນພະຍາດເປັນຈຳນວນຫຼວງຫຼາຍ. ສຳລັບການສັກຢາວັກຊີນກັນພະຍາດວໍ້ໃນມື້ສະເຫຼີມສະຫຼອງ ແມ່ນໄດ້ມີການບໍລິການໂດຍບໍ່ໄດ້ເສຍຄ່າ. ໄປທາງແຂວງບໍ່ແກ້ວ ໄດ້ມີການຈັດການແຂ່ງຂັນສິລະປະວັນນະຄະດີ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວ. ລາຍການສະແດງແຂ່ງຂັນຄັ້ງນີ້ມີຈຳນວນທັງໝົດ 19 ລາຍການ. ຜ່ານການແຂ່ງຂັນ ແລະ ໄດ້ຮັບການຄັດເລືອກໄດ້ທັງໝົດ 13 ພາກສ່ວນ ເພື່ອເຂົ້າໄປຊິງໃນຮອບຕັດສິນໃນຄ່ຳຄືນຂອງວັນທີ 24 ກັນຍານີ້. ມີ 13 ລາຍການຄື ບົດຟ້ອນອອນຊອນເມືອງລາວ, ບົດຟ້ອນຈົດຈຳບຸນຄຸນພັກ, ບົດຟ້ອນພູມໃຈທີ່ເກີດເປັນຄົນລາວ, ບົດຟ້ອນລຳສີ່ຈັງຫວະ ຊົມເຊີຍຜົນງານສາມວັນປະຫວັດສາດ, ບົດຟ້ອນສະຫຼອງວັນປະຫວັດສາດ, ບົດຟ້ອນມ່ວນຊື່ນປະເພນີບັນດາເຜົ່າ, ບົດຟ້ອນສຽງເຕີຍຈາກທົ່ງນາ, ບົດຟ້ອນສືບສານມູນເຊື້ອມໍລະດົກແຄນລາວ, ບົດຟ້ອນມ່ວນຊື່ນສະຫຼອງໄຊ, ບົດຟ້ອນເທີດທູນບຸນຄຸນພັກ, ບົດຟ້ອນໃຕ້ຮົ່ມທຸງໄຊ, ບົດຟ້ອນສັນລະເສີນພັກ ແລະ ບົດຟ້ອນແດນແຫ່ງອິດສະຫຼະ. ແຕ່ລະບົດລ້ວນແຕ່ມີເນື້ອໃນສັນລະເສີນ, ມູນເຊື້ອການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ ແລະ ສ່ອງແສງໃຫ້ເຫັນເຖິງວັດທະນະທຳ, ມູນເຊື້ອອັນດີງາມຂອງຊາດລາວ, ຄົນລາວ. ສັນລະເສີນຄວາມສາມັກຄີ, ມິດຕະພາບຂອງປວງຊົນລາວທັງຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບເນື້ອໃນການສ່ອງແສງຂອງແຕ່ລະລາຍການ ໃຫ້ມີຄວາມອ່ອນຊ້ອຍ ແລະ ຈົບງາມ. ແມ່ນຈະໄດ້ແຂ່ງຂັນແຕ່ວັນທີ 22 ຫາວັນທີ 24 ກັນຍາ 2025 ນີ້ ຈຶ່ງສຳເລັດລົງ. ຍັງຢູ່ທີ່ຂ່າວທາງແຂວງບໍ່ແກ້ວ, ໂດຍທາງກອງບັນຊາການຕຳຫຼວດຈະລາຈອນຂອງທາງແຂວງບໍ່ແກ້ວ ກໍໄດ້ມີການກະກຽມຄວາມພ້ອມ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ເພື່ອເປັນການຮັບປະກັນເຖິງຄວາມປອດໄພໃນໄລຍະຂອງການຈັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ພ້ອມກັບບຸນອອກພັນສາ ປະວໍລະນາ. ເພື່ອປະຕິບັດຕາມທິດຊີ້ນຳຂອງຂັ້ນເທິງ ແລະ ແຜນວຽກຂອງພະແນກ ກໍຄືກອງບັນຊາການ, ທາງພະແນກຈະລາຈອນແຂວງແມ່ນໄດ້ສຸມໃສ່ເຮັດໜ້າທີ່ໃນການປ້ອງກັນຄວາມເປັນລະບຽບຮຽບຮ້ອຍຕາມໜ້າທີ່ຄວາມຮັບຜິດຊອບຕະຫຼອດ 24 ຊົ່ວໂມງ. ຢູ່ບັນດາປ້ອມ ປ້ອມປ່າອ້ອຍ, ປ້ອມຂອນແກ້ວ ແລະ ປ້ອມຫ້ວຍຊາຍໃຕ້ນະ. ນອກຈາກນັ້ນຍັງມີຈຸດກວດກາບ້ານຫ້ວຍຕາບ, ຈຸດກວດກາທາງເຂົ້າອອກສາມແຍກທີ່ວ່າທາງບ້ານຈອມຈຸກ, ຈຸດກວດກາບ້ານດອນ ແລະ ຈຸດກວດກາຫ້ວຍຊາຍນ້ອຍ ເປັນຕົ້ນເນາະ ເພື່ອເຮັດໜ້າທີ່ລະບາຍການສັນຈອນ, ກວດກາຄວາມເປັນລະບຽບຮຽບຮ້ອຍ, ພ້ອມທັງຕັກເຕືອນ ເຮັດວຽກງານໂຄສະນາຕາມສາຍທາງໃຫ້ແກ່ຜູ້ຂັບຂີ່ ຫຼື ຜູ້ໃຊ້ລົດໃຊ້ຖະໜົນ ໃຫ້ປະຕິບັດຕາມກົດຈະລາຈອນ, ຄ່ອຍໄປຄ່ອຍມາ ຢູ່ໃນຊ່ວງກອງປະຊຸມ ແລະ ບຸນອອກພັນສາ ໃຫ້ມີຄວາມຮັບປະກັນປອດໄພ. ຍັງໄດ້ກະກຽມລົດສະຫຼາມ ເປີດທາງຄຸ້ມແຫ່ໃຫ້ແກ່ແຂກການນຳຂັ້ນສູງທີ່ຈະມາເຮັດວຽກ ແລະ ເຂົ້າຮ່ວມກອງປະຊຸມ ໃຫ້ມີຄວາມສະດວກ ແລະ ປອດໄພໄດ້ 100%. ນອກຈາກນັ້ນ, ທາງພະແນກຂອງພວກເຮົາຍັງໄດ້ກະກຽມກຳລັງບັນຈຸເຂົ້າຈຸດສຳຄັນຕ່າງໆ ເປັນຕົ້ນສະຖານທີ່ຈັດງານກອງປະຊຸມ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ອຳນວຍຄວາມສະດວກໃຫ້ແກ່ແຂກການນຳຂັ້ນສູງ ແລະ ຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃນຄັ້ງນີ້. ສຳລັບງານບຸນອອກພັນສາ, ທາງພະແນກຈະລາຈອນແຂວງ ແມ່ນໄດ້ສ້າງແຜນບັນຈຸກຳລັງເຂົ້າປ້ອງກັນຈຸດສຳຄັນເຂົ້າອອກໃນງານດັ່ງກ່າວ ເພື່ອລະບາຍການສັນຈອນໃນການອຳນວຍຄວາມສະດວກໃຫ້ມວນຊົນຊາວແຂວງບໍ່ແກ້ວ, ຕ່າງແຂວງ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ຈະເຂົ້າມາທ່ຽວຊົມ, ພ້ອມທັງໂຄສະນາສຶກສາອົບຮົມຕັກເຕືອນຜູ້ຂັບຂີ່ ກໍຄືຜູ້ທີ່ຝ່າຝືນລະເມີດກົດຈະລາຈອນ. ບັນຫາສຳຄັນແມ່ນໃຫ້ປະຕິບັດກົດລະບຽບຈະລາຈອນໃຫ້ໄດ້ຢ່າງເຂັ້ມງວດ. ການດື່ມສິ່ງຂອງມຶນເມົາແລ້ວ ແມ່ນບໍ່ໃຫ້ຂັບຂີ່ລົດຢ່າງເດັດຂາດ ແລະ ຕໍ່ກັບຜູ້ທີ່ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບທີ່ໄດ້ມາດຕະຖານ ເພື່ອປ້ອງກັນການເກີດອຸບັດຕິເຫດທີ່ອາດຈະເກີດຂຶ້ນຕໍ່ຊີວິດຂອງທ່ານ. ເພື່ອແນໃສ່ເຮັດໃຫ້ການເປີດກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແລະ ບຸນອອກພັນສາປີນີ້ ດຳເນີນໄປດ້ວຍດີ, ມີຄວາມສະຫງົບ ແລະ ປອດໄພໃນສັງຄົມ. ໄດ້ມີພິທີປະກາດຮັບຮອງຄອບຄົວປອດຢາເສບຕິດຕາມວາລະແຫ່ງຊາດຂອງບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ. ທີ່ປະຊຸມ ທ່ານພັນຕີ ຄຳເຫຼັກ ໄຊຍະວົງ ຮອງຫົວໜ້າພະແນກຕຳຫຼວດ ປກສ ເມືອງປາກຊັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງເຈົ້າເມືອງປາກຊັນ ເລກທີ 423/ມປສ ລົງວັນທີ 17 ກັນຍາ 2025 ວ່າດ້ວຍການຢັ້ງຢືນເປັນຄອບຄົວປອດຢາເສບຕິດຂອງບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ. ໃນນີ້ເຫັນດີອະນຸມັດອອກໃບຢັ້ງຢືນຄອບຄົວປອດຢາເສບຕິດຈຳນວນ 143 ຄອບຄົວ ທີ່ມີມາດຖານຄົບຖ້ວນເປັນຄອບຄົວປອດຢາເສບຕິດ ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ເມືອງປາກຊັນ ເລກທີ 07/ປກສ ລົງວັນທີ 22 ກັນຍາ 2025 ວ່າດ້ວຍການຢັ້ງຢືນບຸກຄົນທີ່ຢຸດເຊົາພົວພັນຢາເສບຕິດຂອງບ້ານນາຈິກ ເມືອງປາກຊັນ, ເຊິ່ງໄດ້ເຫັນດີອະນຸມັດອອກໃບຢັ້ງຢືນບຸກຄົນທີ່ຢຸດເຊົາພົວພັນຢາເສບຕິດຈຳນວນສີ່ຄົນ. ຈາກນັ້ນຄະນະປະທານກໍໄດ້ຜັດປ່ຽນກັນເປັນກຽດມອບໃບຢັ້ງຢືນໃຫ້ແກ່ຄອບຄົວປອດຢາເສບຕິດ ແລະ ບຸກຄົນທີ່ຢຸດເຊົາພົວພັນຢາເສບຕິດຢ່າງເປັນທາງການ. ຕອນທ້າຍ, ປະທານຍັງໄດ້ມີຄຳເຫັນໂອ້ລົມ ພ້ອມເນັ້ນໜັກໃຫ້ການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພ້ອມກັນເອົາໃຈໃສ່ປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ສືບຕໍ່ສ້າງຄອບຄົວ ແລະ ບ້ານປອດຢາເສບຕິດ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ມາປິດທ້າຍທີ່ຂ່າວທາງແຂວງຫົວພັນ ສຳລັບຂ່າວທ້ອງຖິ່ນ, ໄປເບິ່ງຂ່າວກອງປະຊຸມທົບທວນຄືນເຖິງການກະກຽມຄວາມພ້ອມໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງແຂວງຫົວພັນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນເພື່ອເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງ ແລະ ທີ່ຢູ່ອາໄສ, ການສຶກສາ, ແຮງງານ ແລະ ການຍົກຍ້າຍ, ການເກີດ, ການເສຍຊີວິດ ແລະ ດ້ານສຸຂະອະນາໄມ. ເຊິ່ງຂໍ້ມູນດັ່ງກ່າວໄດ້ສ່ອງແສງໃຫ້ເຫັນເຖິງການປ່ຽນແປງທາງດ້ານຂະໜາດ, ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນໄລຍະ 10 ປີຜ່ານມາ ແລະ ຈະໄດ້ນຳເສີຂໍ້ມູນດັ່ງກ່າວເຂົ້າໃນການຕິດຕາມປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ເປັນພື້ນຖານໃຫ້ແກ່ວຽກງານສ້າງນະໂຍບາຍ ແລະ ວາງແຜນຄຸ້ມຄອງພົນລະເມືອງ, ການພັດທະນາປະຊາກອນໃນໄລຍະຍາວ, ການວາງແຜນພັດທະນາພື້ນຖານໂຄງລ່າງ, ພັດທະນາຂະແໜງສຶກສາ, ສາທາ, ພັດທະນາສີມືແຮງງານ, ການແກ້ໄຂຄວາມທຸກຍາກ ແລະ ແຜນພັດທະນາດ້ານອື່ນໆຂອງແຂວງຕື່ມອີກ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ ຈະໄດ້ນຳເສີບຸກຄະລາກອນຈຳນວນ 596 ທ່ານ, ໃນນີ້ມີຄູຝຶກຂັ້ນແຂວງ ສີ່ທ່ານ, ຄູຝຶກຂັ້ນເມືອງ 42 ທ່ານ, ນັກກວດກາ 110 ທ່ານ, ນັກເດີນສຳຫຼວດ 440 ທ່ານ. ນອກຈາກນີ້ຍັງຈະໄດ້ຈັດຊຸດຝຶກອົບຮົມ ແລະ ມອບອຸປະກອນການນຳເສີເຄື່ອງມືແບບເອເລັກໂທນິກທີ່ທັນສະໄໝ ເພື່ອສະດວກເຂົ້າໃນການເກັບກຳຂໍ້ມູນ. ການສຳຫຼວດຈະແບ່ງອອກເປັນສາມໄລຍະຄື ໄລຍະທີ 1 ແມ່ນເກັບກຳຂໍ້ມູນຕຶກອາຄານ ແລະ ທີ່ຢູ່ອາໄສຕາມທິດຕັ້ງພູມສາດ ເພື່ອກຳນົດເຂດສຳຫຼວດ. ໄລຍະທີ 2 ແມ່ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ເກັບກຳຂໍ້ມູນລະດັບຄອບຄົວ. ໄລຍະທີ 3 ແມ່ນການສຳຫຼວດປະເມີນຄຸນນະພາບ, ເຊິ່ງຈະເລີ່ມຈັດຕັ້ງການສຳຫຼວດໃນຕົ້ນເດືອນພະຈິກປີ 2025 ນີ້ເປັນຕົ້ນໄປ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.